ສະບາຍດີພີ່ນ້ອງທຸກຄົນ, ໃນມື້ນີ້ເຮົາຈະພາທຸກຄົນມາຍ່າງເບິ່ງການຕິດຕັ້ງເຄື່ອງອົບສາລີ ຢູ່ທີ່ບ້ານຄັງພະນຽນ ເມືອງໜອງແຮດ ແຂວງຊຽງຂວາງ. ສຳລັບເຕົາອົບນີ້ກໍແມ່ນຂອງຄົນຫວຽດນາມ ທີ່ເຂົ້າມາຕັ້ງເຕົາອົບສາລີ ເພື່ອຮັບຊື້ສາລີນຳປະຊາຊົນທີ່ຢູ່ເຂດເມືອງໜອງແຮດ. ໃນມື້ນີ້ເຮົາຈະພາທຸກຄົນມາເບິ່ງການຕິດຕັ້ງເຕົາອົບ ແລະ ຍ່າງຢ້ຽມຊົມເບິ່ງເຕົາອົບວ່າມີຫຍັງແດ່. ດຽວພວກເຮົາຄ່ອຍຍ່າງເບິ່ງພ້ອມກັນເລີຍເນາະ. ພໍຮອດລະດູເກັບສາລີ ເຂົາເຈົ້າກໍຈະມີການປັບປຸງເຄື່ອງຕ່າງໆທີ່ຮັບໃຊ້ຢູ່ໃນເຕົາອົບນີ້ ເພື່ອໃຫ້ກຽມພ້ອມໃນການອົບສາລີ. ສິ່ງທີ່ພວກເຮົາເຫັນຢູ່ນີ້ແມ່ນເຕົາອົບ. ເຄື່ອງນີ້ກໍຈະເປັນເຄື່ອງທີ່ເຂົາໃຊ້ລຳລຽງສາລີຂຶ້ນລົດ. ໃນມື້ນີ້ເຂົາກຳລັງຕິດຕັ້ງເຕົາອົບໃໝ່ອີກເຄື່ອງໜຶ່ງ ເພາະປີທີ່ຜ່ານມາມີແຕ່ເຕົາອົບອັນດຽວ. ເມື່ອມີການຊື້ສາລີເຂົ້າຫຼາຍ ຫຼືວ່າປະຊາຊົນມາສົ່ງສາລີຫຼາຍ, ເຕົາອົບອັນດຽວກໍເລີຍບໍ່ພໍ. ເຂົາເຈົ້າຈະຕ້ອງໄດ້ຕິດຕັ້ງຕື່ມອີກ ເພື່ອໃຫ້ທັນກັບການອົບສາລີທີ່ມີຈຳນວນຫຼວງຫຼາຍ. ເຕົາອົບແຫ່ງນີ້ຈະແມ່ນເຖົ້າແກ່ຄົນຫວຽດນາມມາລົງທຶນ 100% ເລີຍ. ເຄື່ອງນີ້ກໍແມ່ນເຕົາອົບເຄື່ອງທີສອງທີ່ເຂົາກຳລັງຕິດຕັ້ງຢູ່. ເຄື່ອງນີ້ກໍແມ່ນເຄື່ອງອົບສາລີ. ແລະ ສຳລັບເຄື່ອງນີ້ກໍແມ່ນເຕົາອົບສາລີພີ່ນ້ອງ. ເຕົາອົບສາລີຖືວ່າໃຫຍ່ທີ່ສຸດເລີຍ. ນີ້ເຂົາເຈົ້າກໍກຳລັງຕິດຕັ້ງເຄື່ອງອົບສາລີ. ສຳລັບເຄື່ອງນີ້ຈະເປັນເຄື່ອງໃໝ່. ເຄື່ອງນີ້ມັນຈະເປັນເຄື່ອງເກົ່າທີ່ໃຊ້ງານມາແລ້ວ 2 ປີພີ່ນ້ອງ. ດຽວພວກເຮົາຈະພາທຸກຄົນໄປຍ່າງເລາະເບິ່ງອີກ. ສຳລັບນີ້ກໍແມ່ນແກ່ນສາລີ. ເຄື່ອງເກົ່າທີ່ໃຊ້ງານມາກ່ອນແລ້ວ ເຂົາເຈົ້າກໍຈະມີການປັບປຸງ ກວດເຊັກຄືນ ເພື່ອໃຫ້ໄດ້ໃຊ້ງານເຕັມຮ້ອຍໃນປີນີ້. ຢູ່ກອງນີ້ກໍຈະແມ່ນແກນສາລີໝົດເລີຍພີ່ນ້ອງ. ແກນສາລີນີ້ເຂົາເຈົ້າໄວ້ອົບສາລີ. ເມື່ອຍບໍ່? ເກັ່ງເນາະ. ໃນມື້ນີ້ກໍຈົບພຽງເທົ່ານີ້. ຂໍຂອບໃຈພີ່ນ້ອງທຸກຄົນໃນການຕິດຕາມຮັບຊົມວິດີໂອຂອງພວກເຮົາຕະຫຼອດມາ. ໃນການຢ້ຽມຊົມເຕົາອົບສາລີໃນມື້ນີ້ກໍຈົບພຽງເທົ່ານີ້. ຂໍຂອບໃຈທຸກຄົນ.